ລົດໄຟ EMU ຂະບວນລ້ານຊ້າງ ຂະບວນຄວາມໄວສູງຂະບວນທີ 5 ເດີນທາງມາຮອດລາວເປັນທີ່ຮຽບຮ້ອຍແລ້ວ. ໃນວັນທີ 13 ມິຖຸນານີ້, ລົດໄຟ EMU ຂະບວນລ້ານຊ້າງ ລຸ້ນ CR200J ຂະບວນທີ 5 ຂອງທາງລົດໄຟລາວຈີນ ໄດ້ເດີນທາງມາຮອດປະເທດລາວຢ່າງເປັນທາງການແລ້ວ, ເພື່ອຍົກລະດັບຂີດຄວາມສາມາດໃນການຂົນສົ່ງຂອງທາງລົດໄຟລາວຈີນ ກ້າວຂຶ້ນຢ່າງເປັນຮູບປະທຳ. ລົດໄຟຂະບວນດັ່ງກ່າວມີການອອກແບບລັກສະນະພາຍນອກທີ່ສືບຕໍ່ຈາກຂະບວນລ້ານຊ້າງທີ່ຜ່ານມາດ້ວຍການໃຊ້ສີແດງ, ສີຟ້າ ແລະ ສີຂາວຕາມສັນຍະລັກຂອງທຸງຊາດລາວ. ປະກອບມີຕູ້ລົດຂັບເຄື່ອນ, ຕູ້ລົດທີ່ບໍ່ມີແຮງຂັບເຄື່ອນ ແລະ ຕູ້ລົດຄວບຄຸມ, ຫ້ອງຄົນຂັບ, ພ້ອມດ້ວຍບ່ອນນັ່ງຊັ້ນທຸລະກິດ, ບ່ອນນັ່ງຊັ້ນໜຶ່ງ, ຊັ້ນສອງ ແລະ ສິ່ງອຳນວຍຄວາມສະດວກສຳລັບຄົນພິການ, ສາມາດບັນຈຸຜູ້ໂດຍສານໄດ້ທັງໝົດ 632 ທ່ານ. ການອອກແບບຂອງລົດໄຟ EMU CR200J ຂະບວນລ້ານຊ້າງ ໄດ້ຄຳນຶງເຖິງສະພາບອາກາດ ແລະ ສະພາບພູມິປະເທດຂອງລາວຢ່າງເຕັມທີ່ຕັ້ງແຕ່ໄລຍະອອກແບບເບື້ອງຕົ້ນ ເພື່ອໃຫ້ສາມາດດຳເນີນງານໄດ້ຢ່າງເຕັມປະສິດທິພາບ ພາຍໃຕ້ສະພາບແວດລ້ອມຂອງປະເທດລາວ. ລົດໄຟຂະບວນດັ່ງກ່າວຈະສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນການຂົນສົ່ງຜູ້ໂດຍສານໃນໄລຍະເທດສະການ ແລະ ຊ່ວງການທ່ອງທ່ຽວ, ຍົກສູງປະສິດທິພາບການແລ່ນລົດ ແລະ ລະດັບການບໍລິການ, ຄາດວ່າຈະຂະຫຍາຍໄລຍະເວລາການຈອງປີ້ລົດໄຟລ່ວງໜ້າໃຫ້ຍາວຂຶ້ນ ເພື່ອອຳນວຍຄວາມສະດວກໃຫ້ຜູ້ໂດຍສານ ສາມາດວາງແຜນການເດີນທາງໄດ້ລ່ວງໜ້າ. ນັບແຕ່ທາງລົດໄຟລາວຈີນເປີດດຳເນີນງານໃນວັນທີ 3 ທັນວາ 2021 ເປັນຕົ້ນມາ, ປະລິມານການຂົນສົ່ງໂດຍສານສະສົມໄດ້ບັນລຸເຖິງ 9,650,000 ເທື່ອຄົນ, ຂົນສົ່ງຜູ້ໂດຍສານຂ້າມແດນໄດ້ບັນລຸ 530,000 ເທື່ອຄົນ. ປະເພດສິນຄ້າທີ່ຂົນສົ່ງຫຼາຍກວ່າ 3,000 ຊະນິດ. ປະລິມານການຂົນສົ່ງສິນຄ້າໄດ້ສະສົມບັນລຸ 13,910,000 ໂຕນ, ເຮັດໃຫ້ທາງລົດໄຟລາວຈີນກາຍເປັນເສັ້ນທາງຄົມມະນາຄົມທີ່ສຳຄັນໃນການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ສາກົນ, ມີບົດບາດທີ່ນັບມື້ນັບພົ້ນເດັ່ນຂຶ້ນໃນການຮັບໃຊ້ການໄປມາຫາສູ່ກັນຂອງປະຊາຊົນ, ຊຸກຍູ້ສົ່ງເສີມການແລກປ່ຽນເສດຖະກິດການຄ້າໃນພາກພື້ນໃຫ້ມີຄວາມຄຶກຄື້ນຍິ່ງຂຶ້ນ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງໄດ້ມີຄຳເຫັນວ່າ, ການມາຮອດຂອງລົດໄຟ EMU ລົດໄຟຄວາມໄວສູງຂະບວນທີ 5 ຈະຊ່ວຍຍົກລະດັບການຂົນສົ່ງທາງລົດໄຟຂອງລາວໃຫ້ມີປະສິດທິພາບຫຼາຍຂຶ້ນອີກບາດກ້າວໜຶ່ງ, ເຮັດໃຫ້ການເດີນທາງໄປມາຂອງປະຊາຊົນລາວສະດວກສະບາຍຂຶ້ນ, ທັງເປັນການຊຸກຍູ້ວິວັດທະນາການຄວາມທັນສະໄໝດ້ານຄົມມະນາຄົມຂອງລາວ ແລະ ເສີມຂະຫຍາຍບົດບາດການເປັນສູນກາງຂອງ ສປປ ລາວ ໃນການເຊື່ອມໂຍງເຊື່ອມຈອດລະຫວ່າງພາກພື້ນ ແລະ ລະບົບການຂົນສົ່ງຂ້າມແດນ. ທີ່ມາ, ບໍລິສັດທາງລົດໄຟລາວຈີນ LCR.